ເປັນຈັ່ງໃດຊ່າງສີຕານ? ໂອ້ ສະບາຍດີຢູ່ບໍ່? ໂອ້ ຖືໃບແດງ ຖືໃບແດງບໍ່? ໂອ້ ໂຕ ເກີດມາເປັນອັນ ໄປເປັນທະຫານປະຕິບັດການນຳເພິ່ນເນາະ ວ່າຊ່າງສີຕານເພິ່ນ ພີ່ນ້ອງເອີຍ. ແດງເນາະ ຕາແກງ. ໂອ້ ພີ່ນ້ອງເອີຍ ຖຽງກັບບັກໃຫຍ່ເລີຍບາດນີ້ເນາະ. ໂອ້ ໂຕ ຈັ່ງໃດທາງພໍ່ ເຮັດອີ່ຫຍັງແລ້ວ ແລ້ວກະຊິເອົາໄປສັງມາມຸງບາດນີ້? ຮະ ມັນຊິພໍຢູ່ບໍ່ໄມ້ຕອກເຮົານີ້? ຮະ ບໍ່ພໍ. ໂອ້ ຊິມ້າງຖຽງເກົ່ານີ້ບໍ່? ມ້າງຖຽງເກົ່າແລ້ວຊັ້ນ ມ້າງໂຕນີ້ແລ້ວເນາະ. ດຶງອັນໝອກອັນມຸງນີ້ຊະ. ເອົາໂຕເກົ່າ. ຮະ? ງງ ເອົາໂຕເກົ່າ ງງ. ໂອ້. ເອົາ ພີ່ນ້ອງເອີຍເນາະ ເປີດພາບບັນຍາກາດມາມື້ນີ້ ພີ່ນ້ອງເອີຍ ໂຕ ກະຢູ່ໃນລາວໂຂງຫຼັງຄາຖຽງນາຄືເກົ່າເນາະ ພີ່ນ້ອງເອີຍ. ເອົາ ຈັ່ງໃດກະທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ໂຕ ແນມເຫັນໜ້າອ້າຍສີຕານແລ້ວ FC ກໍຊິຄິດຮອດ ພີ່ນ້ອງເອີຍເນາະ. ເພິ່ນຫາກໍອອກມາ ພີ່ນ້ອງເອີຍ ອອກມາແຕ່ຮົງກົງວ່າຊັ້ນ ອອກມາມື້ວານນີ້ເນາະ. ເພາະວ່າທາງພໍ່ເພິ່ນໄດ້ເຂົ້າໄປອັນປະກັນໂຕເອົາມື້ວານນີ້ ພີ່ນ້ອງເອີຍ. ຄືວ່າອັນປະກັນໂຕກະທີ່ວ່າປ້າເພິ່ນແຫຼະ ພີ່ນ້ອງ ຜູ້ນັ້ນເນາະ ທີ່ວ່າຂາຍແບ້ມື້ນັ້ນ ຂາຍແບ້ທາງນ້ອງຫຼ້າກັບບ່າວວຽງມື້ວານນີ້ແຫຼະ. ເພິ່ນຂາຍແບ້ແລ້ວກະປະກັນໂຕອ້າຍ ເອົາອ້າຍເພິ່ນອອກມາເນາະ. ທາງພໍ່ກະໄປນຳ ພີ່ນ້ອງເອີຍ. ມື້ນີ້ກະຂຶ້ນມາເຮັດວຽກນຳນ້ອງຫຼ້າຄືເກົ່າເນາະ. ເປັນຈັ່ງໃດເດ້ ພີ່ນ້ອງ ທີມງານນ້ອງຫຼ້ານີ້? ເອົາ ຈັ່ງໃດກະເນາະ ດຽວມາເບິ່ງນຳກັນ ພີ່ນ້ອງ ບັນຍາກາດການເຮັດວຽກເຮັດງານຄືເກົ່າຄືເດີມເນາະ. ກຳລັງເກັບໄມ້ເກັບຕອກຂຶ້ນຢູ່ທາງນີ້. ອໍ ໂຕ ໂອ້ ອັນນີ້ກະບ່າວດຳ. ໂອ້ ສະບາຍດີບ່າວດຳ. ໂອ້ຍ ສະບາຍດີ. ເປັນຈັ່ງໃດຊຸມື້ນີ້? ບໍ່ໄດ້ພົບພໍ້ກັບ FC ແຕ່ດົນແລ້ວລາວອະ. ຢູ່ນາບໍ່? ໂດຍ. ປະຈຳຢູ່ນາ? ນອນນາ. ເອີ ພີ່ນ້ອງເອີຍ ຢູ່ນາພີ້ແຫຼະລາວເນາະ. ບ່າວດຳເພິ່ນ FC ກໍບໍ່ໄດ້ເຫັນໜ້າເຫັນຕາແຕ່ດົນແລ້ວ. ມື້ຍໍຖຽງເພິ່ນກໍມາຢູ່ ພີ່ນ້ອງເອີຍ ມາຍໍຊ່ອຍຫຍັງຢູ່. ມື້ຍໍຖຽງຫຍັງກໍໄດ້ ສຳລັບບ່າວດຳເນາະ. ນີ້ແຫຼະ ນີ້ກໍທາງພໍ່ເນາະ. ສະບາຍດີທາງພໍ່. ສະບາຍດີ. ອໍ ກຳລັງເກັບໄມ້ຕອກຕຽມຊິຂຶ້ນ ພີ່ນ້ອງເອີຍເນາະ. ກໍຊິເກັບໄມ້ຕອກຂຶ້ນໄວ້ນີ້ແຫຼະ ພີ່ນ້ອງເອີຍ. ຈັກຊິພໍບໍ່ພໍໄມ້ກໍໄດ້ ຕ້ອງໄດ້ສັ່ງມາເພີ່ມອີກເນາະ. ເລື່ອງຫຼັງຄາ ການໝອກການມຸງນີ້ ຖືວ່າຍັງບໍ່ມີເທື່ອ ພີ່ນ້ອງເອີຍ. ເອີ ຕໍ່ໄດ້ ມີແຕ່ຊິຂຶ້ນໄມ້ຂຶ້ນຕອກໄວ້ ເພາະວ່າຢ້ານໄມ້ມັນດອກເນາະ. ຊື້ມາຕັ້ງແຕ່ດົນລະ ພີ່ນ້ອງເອີຍ ບໍ່ໄດ້ເກັບມາຈັກເທື່ອ. ມື້ນັ້ນກໍເກັບອອກກໍມີແຕ່ມົດມີແຕ່ປວກມາຫາ. ໂຕ ໂອ້ ນີ້ນຳລົມບໍ່? ຂຶ້ນ ຂຶ້ນເລີຍ. ອາດຳ ຂຶ້ນຍື່ນຜ້າໃຫ້ເພິ່ນນະ. ໃຫ້ຖ້ວຍ. ເອົາເດີ ຢູ່ກາງ. ຫຼຸດໄມ້ຫຼຸດມືເລີຍເນາະ. ເອີ ອໍ ລົດຈັກລົງຖ້ວຍຄືໄວ້ຄັກແທ້ເລີຍ. ອໍ ໂຕ. ມືໃໝ່ແລ້ວກັບນີ້ ໄປເຮັດມາໃໝ່ບໍ່? ເປັນຈັ່ງໃດຊ່າງສີຕານ? ໂອ້ ສະບາຍດີຢູ່ບໍ່? ໂອ້ ຖືໃບແດງ ຖືໃບແດງບໍ່? ໂອ້ ໂຕ ເກີດມາເປັນອັນ ໄປເປັນທະຫານປະຕິບັດການນຳເພິ່ນເນາະ ວ່າ ສັ່ງຂີ້ຕານເພິ່ນ ພີ່ນ້ອງເອີຍ. ແດງເນາະ ຕາແກງ. ຜູ້ໃດເພິ່ນຍັງຢູ່ເທິງຢູ່ ພີ່ນ້ອງເອີຍ. ລົງມາລຸ່ມ ດຽວຈະໃຫ້ FC ເບິ່ງໃກ້ໆ ບັດເພິ່ນລົງກ່ອນ. ຊົງຜົມໃໝ່ຫຼໍ່ຢູ່ບໍ່? ສະບາຍດີ. ສະບາຍດີພໍ່ໂມ. ອໍ ຕາຊາໄປທາງໃດບັດນີ້? ໄປ ໂອ້ຍ ຍັງບໍ່ທັນມາ ເພິ່ນຍັງກິນເຂົ້າຢູ່. ອໍ ເພິ່ນມານຳຫຼັງ ເພິ່ນກິນເຂົ້າຢູ່. ບໍ່ມັກຂີ່ລົດໄຖນຳໝູ່ເນາະເພິ່ນເນາະ. ເພິ່ນກິນເຂົ້າແລ້ວເພິ່ນຍ່າງລັດມາດອກ. ມັກຍ່າງດອກເພິ່ນນະ. ເພິ່ນຍັງກິນເຂົ້າຢູ່. ໂອ້ ກິນເຂົ້າຊ້າເພິ່ນນະ. ກິນແທ້ ທ້ອງແຕກແລ້ວຈັກ ກິນແທ້ ກິນເຂົ້າ. ໂອ້ ໂທ້ ພີ່ນ້ອງເອີຍ ນີ້ແຫຼະ ບັນຍາກາດຖຽງ ພີ່ນ້ອງເອີຍ. FC ກໍວ່າ ໂອ້ຍ ເສົາໃຫຍ່ແທ້ ເພິ່ນວ່າ ຢາກໄດ້ເດ້ ເພິ່ນວ່າ ພີ່ນ້ອງເອີຍເນາະ. ອັນນີ້ກໍຖືວ່າທາງບ້ານເຮົາຍັງມີກົກໄມ້ກົກຕອກຫຼາຍຢູ່ ພີ່ນ້ອງເອີຍ. ເຮັດເສົາເຮັດຫຍັງຍັງພໍໄດ້ເນາະ. ແຕ່ກະທາງຝັ່ງໄທ ທາງແມ່ໆເພິ່ນວ່າ ໂອ້ຍ ທາງຝັ່ງໄທຫາຍາກ ເພິ່ນວ່າບໍ່ມີເລີຍ ບາງທີມີແຕ່ໃຊ້ເປັນເສົາປູນເສົາຫຍັງ ເທເບິດ ພີ່ນ້ອງເອີຍ. ນີ້ເປັນໄມ້ແກ່ນລ້ວນໆ ພີ່ນ້ອງເນາະ. ເອົາມັນເຂົ້າທາງນັ້ນ ເອົາມັນເຂົ້າກ່ອນ. ກວ້າງໄດ້ຫອມ ໄປຢືນໄກ. ໂອ້ ລົງໄປພຸ້ນຊະ ຊ່ວຍໄປລັດນຳ. ໄມ້ອັນບໍ່ຢາກເຖິງ ໄມ້ຍາວຕັດກິນຢູ່ເທິງເນາະ. ໄມ້ຍາວ ໄມ້ຍາວຕັດບໍ່ເນາະ. ໂອ້ຍ ໄປຫ້ອງຕົວໃດ? ໂອ້ ຫ້ອງທາງພໍ່ໂມພຸ້ນ. ເດີ ໄປເລີຍ. ແນ່ ໄປຊື່ໆ ຫ້ອງເຈົ້າ ເຂົາແລ້ວລະ. ລົມບໍ່ອີຕານ? ບໍ່ລົມ. ເທິງນີ້ເນາະ ທາງນີ້ລົມ ທາງນີ້ສະບາຍນີ້ ສະບາຍມາກ ສະບາຍມາກ. ໂອ້ ແມ່ນວ່າສະບາຍຢ່າງດຽວ ສະບາຍມາກອີກ. ມັນບໍ່ລົມຕົວນີ້ອີຕານ. ໄມ້ ນີ້ໄມ້ຕົວນີ້. ໂອ້ໂຫ ນັ້ນແຫຼະ. ມັນບໍ່ລົມຕົວນັ້ນແຫຼະ. ລົງອີກ ຊຸດລົງອີກ ມັນບໍ່ຮອດຫົວ. ໃສ່ສັງກະສຸກລົງອີກກໍໄດ້. ອິດບໍ່? ເອົາເຄິ່ງເສົາ ນີ້ ໄດ້ບໍ່? ຕອກກໍເລາະ ດຶງໄປ. ໄດ້ ໄດ້ສ່ຳນະ. ໂອ້ ໜຶ່ງຫຼາຍ ຫຼາຍ ສອງເສັ້ນ. ຫຼາຍບໍ່? ໂອ້ ພັນໄມ້ຈ້ະ. ເອົາບໍ່ ດຽວກັບໄປເອົາພາຍ. ຢືນຂຶ້ນ ນ້ອຍຢູ່ເນາະ. ບາກນ້ອຍ ສັບອອກໄດ້ບໍ່? ໂອ້ ໄມ້ແກ່ນ. ສັບເສົາ ສັບເສົານີ້ ສັບເສົາໂປ້ອອກແລ້ວ. ຈັກຄັນສັບລົງຊິ. ສັບຕົວເທິງພຸ້ນເນາະ. ໄດ້ ຄັນສັບລົງເທິງນະ. ເອົາຜ້າຖ້ວຍ ເອົາຜ້າ ເອົາຜ້າ. ໄດ້ ຄັນສັບແຕ່ທີ່ລົງ. ສັບແຕ່ຕົວເທິງພຸ້ນລະລົງໄປ. ຜ່າລົງເລີຍເດ້. ຜ່າລົງເລີຍ ເດ້ ແຕກເລີຍ. ຜ່າລົງມາ ມາ ຕົວນີ້ຄັບ ຜ່າຕົວນີ້. ເອົາຜ່າດີກວ່າ. ເພິ່ນມາແຕ່ຮຽນໃໝ່ ເພິ່ນຈະເກັ່ງເນາະ ອີຕານນີ້. ໂອ້ ໄປຝຶກ ໄປຝຶກມາແມ່ນ 10 ກວ່າມື້ພຸ້ນບໍ່ ໄປຝຶກ. ຈັກມື້ຫາ ໄວຕານ? ໄປຝຶກຊຸດ ໄດ້ 2 ເດືອນ. ໂອ້ ບໍ່ຮອດເນາະ ວ່າໄດ້ 2 ເດືອນບໍ່ຮອດເອີຍ. 10 ມື້. 10 ມື້ ຮອດບໍ່ 10 ມື້? ຮະ ຮອດຫັ້ນແຫຼະເນາະ ດົນເຕີບໃດ໋. ໄປແຕ່ມື້ວັນພະຫັດ ອັນນີ້ວັນຫຍັງນີ້ ຈົນວ່າວັນຈັນວັນອັງຄານບໍ່? 2 ທິດປາຍ 2 ທິດປາຍ. ອໍ ໂຕ 10 ມື້ ພີ່ນ້ອງເອີຍ ຊ່າງສີຕານເພິ່ນໄປປະຈຳການເນາະ. ປາກບໍ່ ມັນຢູ່ນອນຍາກເນາະ ໄປຢູ່ທະຫານ. ໂຍເນາະ ມັນຄືຢູ່ເຮືອນຕົວເອງນະເວີຍ. 10 ເສົາ 11 ສອງຈັນ ຈັນຄານ ມື້ນີ້ວັນຄານ ວັນພຸດ. ເບິ່ງໄດ້ເນາະ ນ້ອງນຸ່ງຢ່າໄປຢູ່ແລ້ວເນາະ ຂ້ອຍໄປຜູ້ດຽວແລ້ວ ເຈົ້າເລົ່າສູ່ໝູ່ຟັງເດ້ ມັນເປັນແນວໃດ? ເຈົ້າເປັນນາຍແລ້ວບໍ່? ເຈົ້າເປັນນາຍ. ຈັບໃບແດງ ໄດ້ໄປຮຽນ ຍົກສະຫຼາກຖືກໃບແດງວ່າ. ໂອ້ຍ ໂອ້ ເຮົາບອກຢູ່ເນາະ ໄດ້ລະວ່າຂ້ອຍກໍຍ່າງນຳທາງເດັ່ງໆຢູ່. ຄົນດວງດີໄປທີ່ກໍພໍເຮັດ ເນາະ ດວງຊ່ວຍເນາະ ຄົນຕື່ນດວງຊ່ວຍ ດວງດີວ່ານ້ອຍຕານ ໃຜວ່າດວງຊ່ວຍລະວ່າ ດວງດີ. ໄປ ໄປ ໄປຫາເຮັດໄປຂີ່ ດວງດີລະວ່າ ເພິ່ນເອົາໄປຮຽນ ເອົາໄປສອນເດ້. ຄົນດວງດີເວີຍ. ໂອ້ຍ ໄດ້ໄປຮຽນບໍ່? ພີ່ບ້າ ປິ່ນລົງ ປິ່ນລົງ ບ່ອນໂຕກະບັກນີ້ ລົງ ດຶງໄປ ດຶງໄປ ອີກ ກົງຂຶ້ນເທິງ ປັບເລີຍ. ເອີ ໄດ້ເຫັນບັງຕໍເນາະຫັ້ນເນາະ ໄປກາງບັງນະ. ປະສົງກໍຜ່າເນາະ ໂອ້ ຜ່າ ຜ່າເລີຍ. ພໍ່ໝູລາວລົມບໍ່ຜ່າລາວ ຄົນບໍ່ຄືໝູລົມແມ. ເປະ ເອີ ໂດນງານແຫຼະເປະ. ກໍແນ່ແລ້ວເນາະ ອາຈິຕານມາຮຽນບັດ ເອົາແປະໄປຮຽນອີກຢູ່. ຍັງລູກຫຼານເຈົ້າຄືວ່າຫຼານຢູ່ໃດບໍ່ ມີແຕ່ວ່າລູກຫຼານເຈົ້າ ເອົາວ່າໃດກໍມີແຕ່ຜູ້ເກົ່າມາເລີຍເນາະ. ມີແຕ່ວ່າລູກຫຼານ ລູກຫຼານເຈົ້ານີ້ຖືໃບແດງຢູ່ແທ້ຫວາ? ຖືກເລກເນາະ ບໍ່ໄດ້ຖືກ ບໍ່ໄດ້ຖືກ ໂອ້ ວ່າລູກຫຼານເຈົ້າ ນ້ອຍຕ້ອງຍິນຊາວຖືກເລກ ບໍ່ໄດ້ຫົກໂຕ ບໍ່ໄດ້ສາມໂຕ ອັນນີ້ມາຍັງ ມາເອົາລູກຫຼານແລ້ວ ໄປຍິນອີກແລ້ວ ດຽວວ່າ ໂອ້ ພາລູກຫຼານມາເອົາເລກວ່າຫົກໂຕ. ເອົາບໍ່ໄດ້ກໍ ວ່າບໍ່ໄດ້ກໍມີແຕ່ລູກນ້ອງກັບພໍ່ ບໍ່ໄດ້ມີແຕ່ລູກນ້ອງອີ່ພໍ່ເນາະ ໂຢ ຊິບຫາຍຫວາ. ມາຍັງລູກວ່າ ມາຍັງ ມາວ່າ ລູກຫຼານ ມາເອົາລູກຫຼານແລ້ວວ່າ ຕອກເຫຼັກຕະປູກໍບໍ່ເຂົ້າ. ໂອ້ ຮຽນຍັງບໍ່ຈົບເນາະ ຮຽນຍັງບໍ່ຈົບ ໄປຮຽນໃໝ່ໄປ ໂທ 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 ຕ້ອງໄດ້ລົງລີນນະ ເອົາລີນປຸ້ມໂລດຖ້ວຍ ໄມ້ມັນແຂງນະໄມ້. ມີມາເປີເຂົ້າໂທ ໃຫ້ເຂົາມາເອົາໄປຮຽນໃໝ່ໄປລົງ ບໍ່ຈົບໄດ້ບັດນີ້ ເປືອງເລີຍຕະປູເລີຍ. ເອົາ ໃຫ້ເຫິງກວ່ານີ້ແດ່ໜ້ອຍໜຶ່ງ. ເອີ ເຈັບອັນນີ້ເບິ່ງ ເຮັດ ຄົດ ຄົດ ໂອ້ຍ ຍອດເລີຍ. ໂຢ ຕອກເຂົ້າຢູ່ບໍ່ ຄືນັ່ງແລ້ວນະ ເອີ ອ້າຍຄົນຫຼໍ່ ມັນແຂງໄດ໋ ຕາໄດ້ເຂົ້າຄຸງເສົາ ມັນຈະແຂງກຶກໂລດໄດ໋. ເສົາມັນແຂງ ເອີ ເສົາຂອງແທ້. ໂອ້ ເສົາໄມ້ຈິກ ໄມ້ແກ່ນ ແກ່ນໆ ໜຶ່ງເບິດໂຢ ແຂງໄດ໋ ບໍ່ມີຮອດກາບ ບໍ່ມີຮອດຫຍັງເລີຍ ພີ່ນ້ອງ ແກ່ນເບິດເລີຍ ແຕ່ລະເສົາ ຕອກຄຸງແກ່ນໂຢ ນິ່ງໆ ຕຶກໆ ໂລດໄດ໋. ເອີ ເຂົ້າດອກອີກ ເມື່ອຍແຫຼະ. ຮະ ເອົາເລັ່ງງານມາຊ່ວຍຕົວນ້ອຍ ຈັ່ງໃດຊ່າງຊິຕານ ເຂົ້າແລ້ວບໍ່? ເອົາປຸ້ມລີນນະຖ້ວຍ. ໃຊ້ລີນມັນຄືວ່າມີຢູ່ໃນຕຸກອະ ໝົດແລ້ວບໍ່? ບໍ່ເຂົ້າແລ້ວ ຍອມມັນແລ້ວ ບໍ່ເຂົ້າແລ້ວ ມັນແຂງ ຫັກອອກ ເອົາ ເຂົາຕີຫັກກໍໄດ້ ອາຈານ. ນີ້ ຊິງັດອອກບໍ່ຫະ? ອັນນ່ະ ຂໍນຳພອຍເຕີຍ ລີນດຳນີ້ມັນກໍເອົາໄດ້ມາກິນ. ເອີ ພັດເຢັນດີເວີຍ ຈັບ ຈັບ ຈົນຕົກໄອບໍ່ເຢັນປານໃດເລີຍ. ຈະແດດນະ ເຈາະເລີຍ ເຖິງຂັ້ນກັບເຈາະລະ. ເຈາະໃສ່ຫຍັງພໍ່? ໃສ່ຕະປູບໍ່? ຕ້ອງແຊ່ໄດ້ຕະປູເນາະ ແຊ່ລີນພີ່ນ້ອງ. ບໍ່ໃສ່ລີນຕອກບໍ່ເຂົ້າອີ່ຫຼີເດ້ ມັນອ່ອນໄວຕະປູ ຄັນບໍ່ໃສ່ລີນນະ. ຫ້ອງນ້ຳຫາໄປເດີບາດ ອ່ອນແທ້ໆ ຖ້າໃສ່ລີນນັ້ນ ອັນນີ້ແຄ່ນີ້. ອໍ ມີລີນຢູ່ໃນກະ ມີຢູ່ ພໍໄດ້ໃສ່ຢູ່ດອກຕະປູ. ປ່ຽນແຜນເນາະ ແຕ່ເກົ່າກາງຄືນເຂົາບໍ່ຈັບຄົນ ຊ່ວງນີ້ວຽກກາງຄືນເດ້ ກາງເວັນນີ້ເຂົາບໍ່ຈັບ ມັນລັກ ມັນລັກ. ເອົ້າ ກ້ອງຄອນໂບຢູ່ ແນ່ມັນແຫຼະ. ແລ້ວວ່າເຂົາບໍ່ເອົາແລ້ວ ກາງເວັນດອກ ດຽວນີ້ມັນລັກແລ້ວວ່າ ມັນເຫັນງ່າຍເນາະ ກາງຄືນ ເອີ ໄວເດ້ ເອີ ວັນທີ່ເຮົາບໍ່ຈັກແລ້ວເນາະ. ປານໃດກໍຢ່າ ດຽວນີ້ມີແຕ່ກາງຄືນ ແຕ່ເກົ່າວ່າກາງຄືນນີ້ ຄັນຄ່ຳມາແລ້ວ ໂອ້ ສະບາຍແລ້ວບໍ່ ປອດໄພແລ້ວ. ກາງຄືນແຮງບໍ່ປອດໄພຕິ? ເອີ ພວກມາແຕ່ເກົ່າວ່າ ລະວັງແຕ່ກາງເວັນນະ ຮັກສາແຕ່ກາງເວັນ ຄັນ 4 ໂມງ 5 ໂມງຂຶ້ນໄປແລ້ວ ໂອ້ ມັນອຸ່ນໃຈ ມີແຮງແລ້ວວ່າ ລອດນະ ມັນເປັນເວລາເຂົາເອົາແລ້ວວ່າແຕ່ເກົ່າ ມື້ນີ້ແຮງຄ່ຳແຮງຫາຍໃຈຕີບເດ້. ໂຍເນາະ ກາງຄືນລະຍາກມາກ ມັນຄືຍິງກໍ ຄຳບໍ່ເຮັດຜິດເຂົາກໍບໍ່ເຮັດຫຍັງດອກເນາະ ນັ່ງຢູ່ຊື່ເວົ້າ ຈັກຕອກຊື່ ຊິມາເອົາຢູ່ ບໍ່ແມ່ນແນວ. ພວກຢູ່ໃນວົງການນີ້ແຮງຄ່ຳມາແຮງ ເອີ ຄ່ຳມານີ້ ດອກຄອນ ເພາະວ່າຕາມໄດ້ຍິນເຂົາແອ່ນກັນວ່າຈະໃຫ້ຝົນຕົກ ຊຸມເຮົາຄິດວ່າຝົນຕົກແລ້ວເຂົາບໍ່ມາ ຕາມເຂົາໂມ້ກັນວ່າ ໂອ້ຍ ຖ້າໃຫ້ຝົນຕົກກ່ອນວ່າ ຝົນຕົກແລ້ວເຂົາຊິໄປຫາການ ແລ້ວເຂົາຊຸມນຸມກັນ ມາໃສ່ລົດ. ຢ່າໄປຄິດເດີວ່າຝົນຕົກເອົາເຂົາຢູ່ມາ ຝົນຕົກເດ້. ນີ້ ເກັບໄມ້ເກັບຕອກ ເອົາລີນບໍ່ດຳ? ຕາມນັ້ນ ໂອ້ ແລ້ວເຮົາລະຍິນຝົນຕົກວ່າເຂົາຊິບໍ່ມາວ່າ ປັນຟັງເຂົາແອ່ນກັນວ່າ ຖ້າໃຫ້ຝົນຕົກກ່ອນເນາະ ໃຫ້ເຂົາໄປຊຸມນຸມກັນກ່ອນ ເອົາຝົນຕົກແລ້ວ ຊິໄປການໄປຫຍັງໄດ້ກັນ. ເອົາໄມ້ເສັ້ນພາດຫັ້ນແຫຼະ ເອົາແປ້ນໄປປູກວ່າໄດ້. ໂອ້ ພີ່ນ້ອງເອີຍ ຖຽງກັນບັກໃຫຍ່ເລີຍບາດນີ້ເນາະ. ໂອ້ ໂຕ ຈັ່ງໃດທາງພໍ່ ເຮັດອີ່ຫຍັງແລ້ວ ແລ້ວກະຊິເອົາໄປສັງມາມຸງບາດນີ້? ຮະ ມັນຊິພໍຢູ່ບໍ່ໄມ້ຕອກເຮົານີ້? ຮະ ບໍ່ພໍ. ໂອ້ ຊິມ້າງຖຽງເກົ່ານີ້ບໍ່? ມ້າງຖຽງເກົ່າໄດ້ຊັ້ນ ມ້າງໂຕນີ້ແຫຼະເນາະ. ດຶງອັນໝອກອັນມຸງນີ້ຊະ. ຮະ ງງເອົາໂຕເກົ່າ. ໂອ້ ຊິງັດເອົາໂຕນີ້ເບິດເລີຍ. ຈຳມາກ່ອນວ່າມັນເຂົ້າບໍ່ ພີ່ນ້ອງເອີຍເນາະ. ຈັກຊິໃຊ້ໄດ້ໃຊ້ບໍ່ໄດ້ຈັ່ງໃດ ກໍໂຕໃດໃຊ້ໄດ້ກໍເອົາເນາະ. ແມ່ນ ໂຕໃດໃຊ້ບໍ່ໄດ້ກໍບໍ່ເອົາ ພີ່ນ້ອງເອີຍ. ບໍ່ເອົາຈັ່ງໃດກໍບໍ່ພໍຄືເກົ່າແຫຼະ. ຖຽງໂຕນີ້ນ້ອງຫຼ້າວ່າໃຫຍ່ກວ່າເກົ່າເດ້. ຮະ ພີ່ນ້ອງເອີຍ ໂອ້ ໄມ້ຕອກກໍຍັງບໍ່ພໍ ເກັບຂຶ້ນໄວ້ພີ່ນ້ອງ ຫາເງິນຫາຄຳໄດ້ແລ້ວກໍຊື້ມາຕື່ມເທື່ອເລັກເທື່ອນ້ອຍພີ່ນ້ອງເອີຍ. ຫຼ້າກໍໄດ້ ນັ້ນແຫຼະ ອັນເຮັດແຕ່ຕອນນີ້ໄວ້ໄປກ່ອນພີ່ນ້ອງເນາະ. ເພື່ອຮອດຍາມລົງນາປີໜ້າກໍຢາກແລ້ວລະ ເພາະວ່າເຮົາກໍຫາເງິນຫາຄຳບໍ່ຢຸດພີ່ນ້ອງເອີຍ. ຖ້າວ່າມີງານຕະຫຼອດເດ້ລະ ຖ້າວ່າບໍ່ມີຄືຄູ່ມື້ນີ້ຄືເກົ່າແຫຼະພີ່ນ້ອງເອີຍ. ດຽວນີ້ຍັງບໍ່ມີງານການເຮັດລະພີ່ນ້ອງເນາະ ມີແຕ່ມາເຮັດວຽກຖຽງນາໂຕເອງ. ສົມມຸດໂຮງງານກໍແລ້ວລະ ໂຮງງານນ້ຳກໍໄດ້. ເລື່ອງໂຮງງານນີ້ພໍ່ ບໍ່ມີຫຍັງເຂົ້າມາເພີ່ມເລີຍບໍ່? ແລ້ວເລີຍ ມິດ ໂຈະເລີຍ ໂຈະເລີຍ ມິດຊະມ້ອຍເລີຍເນາະ. ເອັດ ເຮົາກໍໄດ້ທັງທີ ຕ້ອງຍົກ ໂອ້ ຍົກຫຼາຍເຕີບແລ້ວ ຕ້ອງໄດ້ເຕະເສົາ. ຕໍ່ຫາຕໍ່ກ່ອນບໍ່? ໜັກເດີ ຢ່າເຕະໄດ້ ບໍ່ຕີນແຕກເດ້. ເຕະເສົາຂຶ້ນເມືອບ້ານ. ເສົາໂຕກາງຈັກສູງເນາະ ນ້ຳໄມ້ຊິຕານ ມັນຄືຈັກກົງເບິ່ງສອງຝ່າຍ. ເອີ ມັນຢາກແອ່ນຂຶ້ນໜ້ອຍໜຶ່ງ. ທາງບໍ່ສົງກໍຕ່ຳ ທາງເຈົ້າກໍຈັກຕ່ຳ ວ່າໄງຕານແລະ ຢາກສູງໆໜ້ອຍໜຶ່ງ ໄມ້ມັນຢາກງຽງລົງມາແບບນີ້ພີ່ນ້ອງ. ເສົາມັນບໍ່ຢາກກົງກັນ ເພາະດິນມັນອັນນີ້ພີ່ນ້ອງເນາະ ດິນມັນຫຼົ່ມ ຝົນຕົກແລ້ວມັນແຈບລົງບາດ ດິນມັນບວມເດ້. ຕອກແລ້ວພາກັນຂຶ້ນງອຍ ລຸ່ມຂຶ້ນງອຍ ຫາກັນຍວບລົງແຫຼະ. ດິນມັນບວມເນາະ ລົງໄວອີ່ຫຼີໃດ໋. ເອີ ຕັ້ງໂຍບລົງເອງມັນ. ພາກັນຕອກໄມ້ ຕອກໄມ້ໃສ່ຕັດເອົາລຳໆນັ້ນ. ມື້ນັ້ນທັງຈັບລະດັບຈັບຫຍັງຄັກແນ່ພີ່ນ້ອງ. ບໍ່ແລ້ວບໍ່ຊ້ຳກັນເສີຍ ດິນມັນຫຼົ່ມເອງ ເພາະວ່າບໍ່ໄດ້ເທປູນເທຫຍັງເນາະ. ເຮັດຢ່າງກະທັນຫັນແນ່ ມື້ນັ້ນກໍຝົນຕົກພີ່ນ້ອງເອີຍ ໄດ້ໂຈະແຕ່ຊ່ຳນີ້. ຝົນຕົກຝົນຫຍັງໄດ້ແຕ່ຊ່ຳນີ້ ຕອກໄມ້ຍຶດເສົາໄວ້ ບໍ່ໃຫ້ເສົາມັນລົ້ມ ແລ້ວກະປະຢ່າໃຜຢ່າມັນເມືອພີ່ນ້ອງເອີຍ. ເລີຍມື້ນີ້ບໍ່ມີຝົນຫຍັງ ເລີຍມາສານຕໍ່ ບອກແປກໆໄປຊັ້ນແຫຼະ. 12. ຖ້າວ່າເປັນໄປໄດ້ນີ້ ມີເງິນມີຄຳພີ່ນ້ອງ ບໍ່ໄດ້ຢາກມ້າງເລີຍຖຽງຕົວນີ້ເນາະ. ພໍຢູ່ກໍເຮັດບ່ອນຢູ່ເຮັດສອງຫຼັງໄດ້ຢູ່ນຳກັນ ແຕ່ກະມັນໄມ້ຍັງບໍ່ພໍ ຄືທັງພໍ່ວ່າແຫຼະພີ່ນ້ອງເອີຍ. ຕົວໃດມັນໃຊ້ໄດ້ກະງັດເອົາເນາະ. ສະພາບຖຽງກໍຄືເຫັນນັ້ນແຫຼະພີ່ນ້ອງເອີຍ. ຝົນຕົກກໍຍັງກະປຽກເບິດວ່າ ອ້າຍເພິ່ນເຂົານອນພີ່ນ້ອງເອີຍ. ອ້າຍເພິ່ນກໍນອນຢູ່ນີ້ແຫຼະ ເຝົ້າເຂົ້າເຝົ້ານ້ຳຢູ່. ນີ້ແຫຼະ ເຂົ້ານາກໍໄດ້ພີ່ນ້ອງເອີຍ. ງາມແຕ່ແຖວຖຽງນັ້ນແຫຼະເນາະ ເຂົ້ານານະ. ຢູ່ຫຼຸບພຸ້ນກໍຫວາຍ ແຖວຖຽງນີ້ ຢາກຄືຢູ່ພີ່ນ້ອງເອີຍເນາະ. ງາມຢູ່ແຖວຖຽງນີ້ ລົງໄປຫຼຸບພຸ້ນ ແຖວຮອດກົກມະຂາມພຸ້ນ ຫວາຍ ແຈບຄືຫຍັງພີ່ນ້ອງເອີຍ. ນີ້ເດ້ ເຂົ້ານາເນາະ ແຕ່ຖຽງມັນໃກ້ຖຽງ ງາມພີ່ນ້ອງເອີຍ. ງາມແຕ່ສອງໄຮ່ສາມໄຮ່ນີ້ແຫຼະ. ລົງໄປຫຼຸບພຸ້ນກໍແນມຈົນບໍ່ຢາກເຫັນກົກເຂົ້າປານໃດພີ່ນ້ອງເອີຍ ຕະແມັບຢູ່. ໄປໝົດ. ໄປເດີ ເດີ ໄມ້ຫັກເດີ. ອ້າວ ພີ່ນ້ອງເອີຍ ວັບມານີ້ຢູ່ເທິງໄດ້ບາດນີ້ເນາະ. ມາເບິ່ງບັນຍາກາດຂ້າງເທິງກ່ອນ. ແຕ່ກໍຢາກໄປຍາກຢູ່ພີ່ນ້ອງເອີຍ ບໍ່ມີບ່ອນໄປ. ຕົວນີ້ກໍໄປອີກ. ໂຕ ຊື້ມາຕື່ມມັນບໍ່ເບິດແລ້ວ ຕົວນີ້ກໍໄປອີກ ຕົວນີ້ກໍໄດ້. ໄປພີ່ນ້ອງເອີຍ ໂອເຄ ສຳລັບຄລິບນີ້ກໍໄດ້ເນາະ. ຊິຂໍໂຕລາໄປກ່ອນພີ່ນ້ອງເອີຍ. ຈັ່ງໃດກໍໄດ້ເນາະ ຝາກເປັນກຳລັງໃຈໃຫ້ທາງນ້ອງຫຼ້າ ແລະກະທີມງານຄືເກົ່າຄືເດີມເນາະ. ຖ້າວ່າມີອັນສັງກະສີໃໝ່ຫຍັງມຸງນີ້ ຄືຊິຄັກຢູ່ພີ່ນ້ອງເອີຍເນາະ. ນີ້ທາງພໍ່ຊິງັດເອົາໂຕເກົ່ານີ້ແຫຼະພີ່ນ້ອງເອີຍ. ງັດເອົາໂຕນີ້ແຫຼະເນາະ. ສະພາບຖຽງຢູ່ທາງເທິງພີ່ນ້ອງເອີຍ. ດຽວຊິເລາະໃຫ້ເບິ່ງກ່ອນ ອາດຊິຮົກແດ່ພີ່ນ້ອງເນາະ. ມັນຜຸພັງໝົດແລ້ວ. ໂອ້ ຂໍອະນຸຍາດພີ່ນ້ອງເອີຍ. ອໍ ໂຕ ບໍ່ກ້າຍ່າງໄປໄກ ມັນຢ້ານໄມ້ມັນດອກເນາະພີ່ນ້ອງ. ມັນດອກເບິດແລ້ວແຖວພຸ້ນ. ອັນນັ້ນເຮີ້ຍ ເລີຍມາເຮັດຕົວໃໝ່ຊະເນາະ. ໄປ ຈັ່ງໃດກໍໂອເຄພີ່ນ້ອງ ສຳລັບຄລິບນີ້ກໍໄດ້ ດຽວຊິຂໍໂຕໄປກ່ອນພີ່ນ້ອງ. ດຽວໄວ້ພໍ້ EP ຕໍ່ໄປເນາະ. ໄປ ສຳລັບຄລິບນີ້ຈະຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.